ຖະໜາຢູ່ສາມຢ່າງສີ່ຢ່າງນີ້ລະ ແມ່ໃຫຍ່ຈ້ະ. ເກີດມາແລ້ວຢາກຮັ່ງຢາກມີ ຢາກລ່ຳຢາກລວຍ ແມ່ນບໍ່? ໂດຍ ໂດຍ ໂດຍ. ນີ້ປະການທີໜຶ່ງ ໃຜກໍປາດຖະໜາຄືກັນ ເກີດມາ. ບາດນີ້ຕົວທີສອງ ເມື່ອເກີດມາແລ້ວຢາກລ່ຳຢາກລວຍ ຢາກມີຍົດ ຢາກມີຊື່ ຢາກມີສຽງ ແມ່ນບໍ່? ໂດຍ ໂດຍ. ແມ່ໃຫຍ່ກໍຢາກມີບໍ່ ຊື່ສຽງ? ໂດຍ ໂດຍ ແມ່ນແຫຼະ. ນີ້ ກໍຕ້ອງອາໄສບຸນ ບາດນີ້ຢາກມີຊື່ມີສຽງນີ້ ຄືແມ່ໃຫຍ່ໂມທານີ້ກໍສ້າງເຫດເດ້ນີ້. ຄັນແມ່ນບຸນເຫຼົ່ານີ້ມັນສົ່ງດອກອອກຜົນກະເສດໃຫ້ເຮົາເປັນຜູ້ ມັ່ງມີລ່ຳລວຍແລ້ວ ແມ່ໃຫຍ່ບໍ່ຖ້າແມ່ນຖືກເລກ ຖືກເລກເຈົ້າກິນມື້ນີ້ ມື້ອື່ນກໍເບິດແລ້ວ ເຜີໆແດ່ຖືກເລກ 2000 ແມ່ນບໍ່? ໝູ່ມາຊວນກິນເບິດກວ່າ 2000 ອີກ ບໍ່ພໍສາມມື້ເບິດເລີຍ ເຫັນບໍ່? ແຕ່ບຸນທີ່ເຮົາໄດ້ຖືພະພຸດ ພະທຳ ພະສົງ ເລກສາມໂຕນີ້ນະ ຖ້າເຮົາໄດ້ຖືເຂົ້າມາສູ່ຈິດສູ່ໃຈ ພຸດທະເຈົ້າເພິ່ນວ່າຊິລວຍທັງຊາດນີ້ ລວຍທັງຊາດໜ້າ ລວຍຊາດໆຕໍ່ໆໄປອີກ. ເຫັນບໍ່? ມັນຄຸ້ມຂະໜາດ ແມ່ໃຫຍ່ ການທີ່ເຮົາໄດ້ເລກສາມໂຕນີ້ນະ ເຮົາໄດ້ເລກທີ່ວ່າເລກຊື້ນຳຫວຽດນຳຈີນຫັ້ນ ຊື້ໄປແລ້ວກໍຫາຍວັບໄປເລີຍ ແມ່ນບໍ່ແມ່ໃຫຍ່?